ຟື້ນ ແລະ ມ່ວນຊື່ນ. ງານດັ່ງກ່າວຈັດຂຶ້ນໃນວັນທີ 29 ພຶດສະພາ 2026 ທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ວຽງ ແພງສະຫວັນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຄະນະຜູ້ອຳນວຍການ, ຄູອາຈານ ແລະ ນ້ອງນັກຮຽນໂຮງຮຽນຟ້າສີຄາມ ຕະຫຼອດຮອດພໍ່ແມ່ຜູ້ປົກຄອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ຂຶ້ນລາຍງານກ່ຽວກັບຈຸດປະສົງຂອງການຈັດງານຄັ້ງນີ້ວ່າ, ໃນທ່າມກາງບັນຍາກາດອັນເຕັມໄປດ້ວຍຮອຍຍິ້ມ, ສຽງຫົວ ແລະ ຄວາມເບີກບານມ່ວນຊື່ນ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ວັນເດັກນ້ອຍສາກົນບໍ່ພຽງແຕ່ເປັນວັນແຫ່ງການສະເຫຼີມສະຫຼອງເພື່ອຄວາມມ່ວນຊື່ນເທົ່ານັ້ນ, ແຕ່ມັນແມ່ນວັນທີ່ເຕືອນສະຕິໃຫ້ພວກເຮົາ ຜູ້ເປັນຜູ້ໃຫຍ່, ເປັນພໍ່ແມ່, ເປັນຄູອາຈານ ແລະ ເປັນຜູ້ບໍລິຫານການສຶກສາ ໄດ້ຫຼຽວເບິ່ງຄວາມສຳຄັນຫົວໃຈດວງນ້ອຍໆເຫຼົ່ານີ້. ຄຳວ່າຟ້າສີຄາມຂອງໂຮງຮຽນເຮົາ ປຽບເໝືອນທ້ອງຟ້າອັນກວ້າງໃຫຍ່ທີ່ບໍ່ມີຂີດຈຳກັດ ແລະ ລູກຫຼານນັກຮຽນທຸກຄົນກໍປຽບເໝືອນນົກນ້ອຍທີ່ມີສິດຈະກາງປີກບິນໄປຕາມຄວາມຝັນຂອງຕົນເອງ ພາຍໃຕ້ທ້ອງຟ້າແຫ່ງນີ້. ຄວາມຮັບຜິດຊອບອັນຍິ່ງໃຫຍ່ຂອງພວກເຮົາຄືການເຮັດໃຫ້ທ້ອງຟ້າຜືນນີ້ມີຄວາມອົບອຸ່ນ, ປອດໄພ ແລະ ເຕັມໄປດ້ວຍຄວາມຮູ້ ເພື່ອໃຫ້ເຂົາເຈົ້າໄດ້ເຕີບໃຫຍ່ຂຶ້ນມາເປັນບຸກຄະລາກອນທີ່ມີຄຸນຄ່າ, ມີຄຸນສົມບັດ ແລະ ເປັນກຳລັງຫຼັກແຫຼ່ງຂອງປະເທດຊາດໃນອະນາຄົດ. ດັ່ງຄຳຂວັນທີ່ວ່າ, ເດັກນ້ອຍໃນມື້ນີ້ຄືຜູ້ສ້າງໂລກໃນມື້ໜ້າ. ທຸກໆຄວາມຮັກ, ທຸກໆໂອກາດ ແລະ ທຸກໆບົດຮຽນທີ່ພວກເຮົາຮ່ວມກັນມອບໃຫ້ເຂົາເຈົ້າໃນມື້ນີ້ ຈະກາຍເປັນຮາກຖານອັນໝັ້ນຄົງຂອງສັງຄົມເຮົາໃນວັນຂ້າງໜ້າ. ເຊິ່ງພາຍໃນງານຄັ້ງນີ້ແມ່ນປະກອບມີຫຼາກຫຼາຍກິດຈະກຳ ເປັນຕົ້ນ ແມ່ນກິດຈະກຳສະແດງສິລະປະວັນນະຄະດີ, ຟ້ອນ, ເຕັ້ນ, ຮ້ອງເພງ, ຂັບລຳ, ສະແດງລະຄອນເວທີ, ເດີນແບບໂຊຊຸດຜະລິດຈາກສິ່ງເສດເຫຼືອ, ແຕ້ມຮູບລະບາຍສີ, ຖາມຕອບວິທະຍາສາດ, ດຶງເຊືອກ, ໂຍນໝາກຄອນ, ແຊກັບ, ຍ່າງໂມ້, ຍົກເຢກ ແລະ ມອບຂອງຂວັນໃຫ້ກັບນ້ອງນັກຮຽນ. ນອກຈາກນີ້ ຍັງມີອີກຫຼາກຫຼາຍກິດຈະກຳທີ່ສ້າງຄວາມສຸກ, ຄວາມເບີກບານມ່ວນຊື່ນໃຫ້ກັບນ້ອງນັກຮຽນຕະຫຼອດທັງງານ. ພ້ອມດຽວກັນນີ້, ປະທານກຸ່ມໂຮງຮຽນຟ້າສີຄາມ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຢ່າງສຸດຊຶ້ງ ມາຍັງຄະນະອຳນວຍການ, ຄູອາຈານທຸກທ່ານ ທີ່ໄດ້ທຸ່ມເທທັງແຮງກາຍ ແລະ ສະຕິປັນຍາ ດູແລເອົາໃຈໃສ່ລູກຫຼານນັກຮຽນຄືກັບລູກຂອງຕົນເອງ ແລະ ຂໍຂອບໃຈມາຍັງພໍ່ແມ່ຜູ້ປົກຄອງທີ່ໃຫ້ການສະໜັບສະໜູນ, ໃຫ້ຄວາມໄວ້ວາງໃຈ, ມອບແກ້ວຕາດວງໃຈຂອງທ່ານ ໃຫ້ໂຮງຮຽນຟ້າສີຄາມໄດ້ຮ່ວມເບິ່ງແຍງ ແລະ ສ້າງສາ.